ທີມກຸ່ມ 6 ເນາະ ມາຖ່າຍຮູບຮ່ວມກັບທີມນັກທຸລະກິດເລີຍເນາະ. ຂໍຮຽນເຊີນ. ຖືວ່າຖ່າຍຮູບຮ່ວມລະຫວ່າງທີມນັກທຸລະກິດຮ່ວມກັບທີມກຸ່ມ 6 ເນາະ ປກສ ກຸ່ມ 6 ຖ່າຍຮູບຮ່ວມ ເປັນປະເດີມຄັ້ງແລກນີ້ ໂອ້. ເຂົ້າມາ ເຂົ້າມາເນາະ. ເອົາ ສັບ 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 ສັບກັນເລີຍໂລດ ສັບເປັນບາງເປັນບາງໄປເລີຍໂລດ ຢ່າຫ້າມເນາະ. ຈັກໜ້ອຍບໍ່? ຊິຍິ້ມໆເດີ ຍິ້ມໆເດີ. ນີ້ນັກຂ່າວມາທຳຂ່າວເຖິງສະໜາມເລີຍເນາະ. ໄດ້ລະກູນີ້ເນາະ. ໂຕນີ້ລົງຊ່ອງຢູທູບພຸ້ນນະ. ເອົາ ເອົາ ຖ່າຍງາມນະເຈົ້າ ກູຈະໃຫ້ລາງວັນ. ເດີ ເອົາເດີ. ກົດໄດ້ ກົດໄດ້ ກົດໄດ້. ຢ່າຍິງຕິ. ໄດ້ແລ້ວ ໄດ້ແລ້ວ ເອົາ. ມາຖ່າຍຮ່ວມກັນ ຖ່າຍຮ່ວມກັນ ມາຮ່ວມກັບເພິ່ນເລີຍ ຄູ່ຕໍ່ສູ້ເພິ່ນ. ເປົ່າບັກຫວີດເອີ້ນໂລດ ບັກຫວີດເອີ້ນ. ນຳນັກກິລາຍ່າງເຂົ້າມາພີ້. ນຳນັກກິລາຍ່າງເຂົ້າມາເນາະ. ເຂົ້າກ້ອງແລ້ວເດ້. ແນ່ນອນ. ຖ່າຍວິດີໂອ. ນຳ ສະບາຍດີພໍ່ທອງ. ເອົາ ຫຍັບມາ ຫຍັບມາພີ້ແດ່. ຖືວ່ານັກກິລາເຮົາຢືນ ທ່ານສະພາເດີ ນັກກິລາເຮົາຢືນຢູ່ຫັ້ນກ່ອນເນາະ. ຖືວ່າການແຂ່ງຂັນກິລາອັນນັ້ນ ບານເຕະຄັ້ງນີ້ເນາະ ເປັນການແຂ່ງຂັນມິດຕະພາບ ການແຂ່ງຂັນມິດຕະພາບເພື່ອຊິງຂັນຜູ້ອຳນວຍການໂຮງຮຽນ ມສ ເກົ້າເກິ່ງເນາະ. ມິດຕະພາບລະຫວ່າງນັກທຸລະກິດບໍ ຫຼືວ່າຫ້ອງການຕ່າງໆເນາະ ຫຼືວ່າສິດເກົ່າທີ່ວ່າເຂົ້າມາຮ່ວມໃນມື້ນີ້ເນາະ. ຈັ່ງຊັ້ນຖືວ່າຕໍ່ໄປຂໍເຊີນທາງສະມາຄົມບານເຕະເມືອງໂພນທອງ ຫຼືວ່າເປັນປະທານໃນການກໍ່ສ້າງເດີ່ນບ້ານຊົງ ແລະກະເດີ່ນຕໍ່ຫວາຍນີ້ເນາະ ຂຶ້ນມາປະກອບຄຳເຫັນ ແລະກະເຊີນແຂກສຳຜັດມືເນາະ ຂໍຮຽນເຊີນ. ເອົາ ບໍ່ສຳຜັດກໍໄດ້. ເອົາ ພໍເວລາໜ້າທີ່ແຂ່ງຂັນແລ້ວເນາະ ຈັກໜ່ອຍຈະເຂົ້າພິທີບາດດຽວເນາະ. ຂໍເຊີນນັກກິລາຈາກກຸ່ມ 6 ເກົ້າເກິ່ງ ຈັບມືທາງຄະນະນຳ ແລ້ວກໍເນາະ ເຈົ້າທຸລະກິດ ຂໍເຊີນ ແລ້ວກໍຈັດການແຂ່ງຂັນເລີຍເນາະ. ຄັນເວົ້າຍາວ ນັກກິລາຊິຕາກແດດ ຍັງອີກສາມຄູ່ ຕ້ອງເອົາມາພິທີການບາດດຽວເນາະ ອາຈານເນາະ. ຍ້ອນວ່າຕັດຕອນ ເອົາ ຄູ່ນັ້ນພ້ອມ ເອົາເລີຍເດີ. ປກສ ກຸ່ມ 6 ຍິງ ສົ່ງເຂົ້າມາ ສົ່ງມາ ຜ່ານບໍ່ ໄດ້ບໍ່? ບານຍັງບໍ່ທັນອອກ ບານບໍ່ທັນອອກເນາະ ບານຍັງເປັນຂອງນັກທຸລະກິດຢູ່. ນັກທຸລະກິດສົ່ງຂຶ້ນໄປ ສົ່ງໄປຂອງໜ້າ ແຕ່ວ່າຈະຜ່ານມາຫຼືບໍ່? ບານເປັນຂອງນັກທຸລະກິດ ນັກທຸລະກິດສົ່ງເຂົ້າໄປ ຕົບເຂົ້າໄປ ໂອ້ ຖືວ່າບໍ່ຜ່ານກອງຫຼັງຂອງທີມ ປກສ ກຸ່ມ 6 ເນາະ. ທາງທີມ ປກສ ກຸ່ມ 6 ໄດ້ລໍບານເຂົ້າມາ ສົ່ງໃຫ້ກອງໜ້າ ກອງໜ້າຈະປານໄດ້ ສົ່ງກັບຄືນ ຈະຜ່ານແນ່ ບໍ່ຜ່ານກອງຫຼັງຂອງທີມທຸລະກິດ ຍັງເປັນຂອງນັກທຸລະກິດ ນັກທຸລະກິດດອກລັອກເຂົ້າໄປ ແຕ່ກໍບໍ່ຜ່ານ. ບານກັບມາເປັນຂອງນັກທຸລະກິດ ນັກທຸລະກິດຈັບບານໄດ້ ຕົບເຂົ້າໄປ ຕົບເຂົ້າໄປ ດອກລັອກເຂົ້າມາ ດອກລັອກເຂົ້າໄປ ມາເຈັດເຈັດ ສົ່ງໃຫ້ເບີ 0 ເນາະ ສົ່ງໃຫ້ທ່ານຮອງເຈົ້າເມືອງ ທ່ານຮອງເຈົ້າເມືອງຍິງໄດ້ບໍ່? ໂອ້ ຍິງບໍ່ໄດ້ ຕະໜ້າເສຍດາຍເນາະ. ທ່ານຈຳປາແດງວ່າຊິຍິງຄັກໆວ່າຊັ້ນ ແຕ່ບານບໍ່ຟັງຄວາມວ່າຊັ້ນເນາະ ບານບໍ່ຟັງຄວາມ. ປກສ ກຸ່ມ 6 ແຕ່ວ່າຜ່ານ ນັກທຸລະກິດບໍ່ ແຕ່ວ່າບໍ່ຜ່ານ. ທາງ ປກສ ກຸ່ມ 6 ເຕະບານອອກໄປ ບານເປັນຂອງນັກທຸລະກິດ ທີ່ວ່ານາຍປະຕູໂດຍທ່ານ ສີທາເນາະ ຮອງປະທານກຳມະການແຂວງ ໄດ້ມາເປັນມືປະຕູໃຫ້ ເປັນມືປະຕູທີ່ວ່າອັນດັບໜຶ່ງເພິ່ນວ່າ ບານເປັນຂອງນັກທຸລະກິດ ນັກທຸລະກິດຕໍ່ເຂົ້າໄປ ສົ່ງໃຫ້ທ່ານຈຳປາແດງ ທ່ານຈຳປາແດງເຂົ້າໄປ ລອງກັບຄືນມາ ແຕ່ວ່າຍັງບໍ່ຜ່ານທີມ ປກສ ກົມບົກ ທ່ານ ທີມ ປກສ ກົມບົກ ສົ່ງເຂົ້າມາ ໂອ້ຍ ເບີ 7 ຂອງ ປກສ ກົມບົກ ບານບໍ່ຟັງຄວາມເນາະ ຈັບບໍ່ຢູ່ ວ່າຊັ້ນ ເຮຫຼາຍວ່າຊັ້ນ ຖືວ່າມື້ນີ້ລູກວ່າຊິຍິງນ້ອງເຂີຍຄັກໆ ວ່າຊັ້ນ ເປັນບານເຕະເຈຂອງ ປກສ ກົມບົກເນາະ ສົ່ງເຂົ້າມາ ແຕ່ວ່າບານເປັນຂອງນັກທຸລະກິດ ທ່ານສີນຳສົ່ງເຂົ້າໄປ ແຕ່ກໍບໍ່ຜ່ານກອງຫຼັງຂອງທີມ ປກສ ກົມບົກເນາະ ທີນີ້ບານຍັງເປັນຂອງ ປກສ ກົມບົກ ປກສ ກົມບົກ ຫຼອກລ່ອບານ ຜ່ານໄປທີ່ບອນເບີ 4 ເບີ 4 ສົ່ງກັບຄືນເນາະ ມາໃຫ້ເບີ 19 ເບີ 19 ສົ່ງເຂົ້າມາຕໍ່ ບໍ່ຜ່ານເບີ 77 ເບີ 77 ຫຼອກລ່ອເຂົ້າໄປ ແຕ່ກໍບໍ່ຜ່ານກອງຫຼັງ ເບີ 7 ເອົາ ເພື່ອນທຸລະກິດ ສົ່ງບານຂຶ້ນໄປ ແຕ່ກໍບໍ່ຜ່ານກອງຫຼັງຂອງ ປກສ ກົມບົກ ປກສ ກົມບົກ ຫຼອກລ່ອບານເຂົ້າໄປ ສົ່ງໃຫ້ເບີ 11 ໂອ້ຍ ເບີ 11 ຈັບບານໄປເນາະ ຈັບບານເປັນຂອງນັກທຸລະກິດ ນັກທຸລະກິດຈະເປັນຜູ້ທຸບບານເນາະ ເບີເພິ່ນບໍ່ມີເດີນີ້ ເບີ 0 ຕະຫຼອດທີມເພິ່ນວ່າ ນອກຈາກເບີ 77 ບານນີ້ ປກສ ກົມບົກ ສົ່ງອອກມາ ແຕ່ວ່າຍິງມາ ຍິງຂຶ້ນທາງອາກາດໄດ້ເນາະ ເພື່ອນັກກິລາເຮົາ ເພື່ອເຕະໄປ ການປ່ຽນໂຕ ເຈົ້າບໍ່ໄດ້ຈຳກັດເດີ ປ່ຽນໄດ້ຕາມສະບາຍໂລດ. ນັກທຸລະກິດ ສົ່ງບານເຂົ້າໄປ ບານເຂົ້າໄປຈຸດນີ້ ທ່ານສີນຳ ແຕ່ວ່າບານບໍ່ຢູ່ເນາະ ໂອ້ໂຫ ຖືວ່າມີການເຈາະຢາງກັນເກີດຂຶ້ນເນາະ ຈັ່ງຊັ້ນບານຍັງເປັນຂອງ ປກສ ກົມບົກ ປກສ ກົມບົກ ຫຼອກລ່ອບານເຂົ້າມາ ບານເປັນຂອງ ບານເຂົ້າມາ ແຕ່ວ່າ ເອົາ ດຽວນີ້ບານຍັງເປັນຂອງທີມນັກທຸລະກິດ ນັກທຸລະກິດສົ່ງບານເຂົ້າໄປ ແຕ່ກໍບໍ່ຜ່ານ ທີມ ປກສ ກົມບົກ ປກສ ກົມບົກ ຈັບບານໄດ້ ສົ່ງກັບຫຼັງ ບານຍັງເປັນທີມ ປກສ ກົມບົກ ສົ່ງຂຶ້ນມາ ແຕ່ວ່າບໍ່ ສົ່ງບານໄປ ແຕ່ວ່າບໍ່ຜ່ານກອງຫຼັງຂອງ ປກສ ກົມບົກເນາະ ປກສ ກົມບົກ ຫຼອກລ່ອບານ ຫຼອກລ່ອບານ ຜ່ານ ເປີດບານ ຜ່ານເຂົ້າມາໃສ່ເບີ 10 ເບີ 10 ຫຼອກລ່ອບານເຂົ້າໄປ ເຂົ້າໄປ ແຕ່ວ່າ ໂອ້ ບໍ່ຜ່ານທາງເບີ 11 ຂອງນັກທຸລະກິດ ນັກທຸລະກິດສົ່ງເຂົ້າໄປ ແຕ່ບານ ບານ ສົ່ງເຂົ້າໄປ ໂອ້ ໂອ້ຍ ລູກນີ້ ທ່ານສີນຳ ທ່ານສີນຳນີ້ ຖ້າຍິງໄດ້ນີ້ມີອັດສີດເດີ ເບຍລັງໜຶ່ງວ່າຊັ້ນ ເບຍລັງໜຶ່ງ ຫຼືວ່າເພີ່ມໃຫ້ສອງ. ໂອ້ໂຫ ເອົາ ທ່ານສີນຳຍິງລູກນີ້ ໂອ້ຍ ເກືອບເປັນປະຕູ ໂອ້ຍ ແນ່ ອັດສີດມາແລ້ວສອງລັງ. ກັບທ່ານຈຳປາແດງນີ້ ທີມກະຕໍ້ຫວາຍເຮົານີ້ມີເດີມພັນເດ້ເນາະ ມີທຶນການສຶກສາ ເປັນເງິນສົດວ່າຊັ້ນ 1,500,000 ເອົາ ສົ່ງເຂົ້າມາ ສົ່ງເຂົ້າມາ ສີແດງນັກທຸລະກິດ ສີນຳເອົາອີກແລ້ວ ໂອ້ຍ ເປີດຂຶ້ນໄປຕອນນີ້ ເອົາ ສົ່ງມາຄືນ ມາຮອດນັກທຸລະກິດ ນັກທຸລະກິດໄດ້ບານ ສົ່ງເຂົ້າມາ ສົ່ງເຂົ້າມາບໍ່ລອດ ກຳແພງ 88 ປກສ ກຸມຍິງລູກນີ້ ປກສ ມາຈັ່ງໃດ ມາຈັ່ງໃດ ຍິງລູກນີ້ ໂອ້ຍ ເປັນປະຕູແລ້ວ ໂອ້ ຖືວ່າຕີສະເໝີໄດ້ແລ້ວບາດນີ້ ສຳລັບນັກທຸລະກິດກັບ ປກສ ກຸມ ປກສ ກຸມໜ້າ ຍິງປະຕູໄດ້ລູກນີ້ ຖືວ່າເປັນຄະແນນ 1 ຕໍ່ 1 ແລ້ວ. ບໍ່ຜ່ານກອງຫຼັງເບີ 4 ເປີດຂຶ້ນໄປເບີ 4 ສົ່ງໃຫ້ເບີ 4 ສອງເບີ 4 ປີກຊ້າຍ ແຕ່ວ່າບໍ່ຜ່ານກອງຫຼັງ ກອງຫຼັງຂອງນັກທຸລະກິດ. ເອົາ ບ້ານສົງ ມສ ເກົ້າເຄິ່ງເຮົານີ້ກໍເປັນນ້ອງໃໝ່ກໍວ່າແມ່ນ ກຳລັງຝຶກກັນສອງມື້ນີ້ ມື້ນີ້ເປັນມື້ທີສອງກໍລົງແຂ່ງຂັນເລີຍ ແບບຈັບປູໃສ່ດົງວ່າຊັ້ນ ທີມ ມສ ເກົ້າເຄິ່ງແປດເນັງ. ມື້ວານນີ້ຍັງຫາໂຕນັກກິລາຢູ່ ໄປຈົດຊື່ເອົາຢູ່ແຕ່ລະຫ້ອງຢູ່ ແຕ່ວ່າມາເຈີກັບຂອງແທ້ຂອງຈິງນີ້ ທີມປະສົມເມືອງ ເພິ່ນລົງມາອຸ່ນເຄື່ອງກໍວ່າແມ່ນ ເພື່ອກະກຽມຮັບໃຊ້ແຂ່ງຂັນກິລາໃຫ້ເມືອງໂພນທອງ. ໂຄດເພິ່ນກໍມາພຸ້ນ ເອົ້າ ໂຄດເພິ່ນ ໂຄດຂອງບ້ານສົງທີມເມືອງນີ້ນຳມາເອງ. ເຂົ້າມາທາງດ້ານບາດເຈັບບັດນີ້ ຂຶ້ນມາ 88 ລົງເຂົ້າໄປ ຍິງເຂົ້າ. ໂອ້ ກອງຫຼັງ 88 ນີ້ ຖືວ່າເປັນກອງຫຼັງທີ່ໜຽວແໜ້ນສົມຄວນ. ຜ່ານຍັງດອກລໍ ຜ່ານຫຼືບໍ່ຜ່ານ ຜ່ານເບີ 19 ໄດ້ຫຼືບໍ່ ເບີ 19 ກັບເບີ 4 ເຂົ້າໄປ ບໍ່ມີຫຍັງ ໝາກຫວີດບໍ່ດັງ ສືບຕໍ່ຫຼິ້ນ ຫຼິ້ນໄປເບີ 4 ເບີ 4 ໄດ້ບັນ ໄດ້ບັນ ໂອ້ຍ ບໍ່ຜ່ານ ບໍ່ຜ່ານນັກທຸລະກິດ ເບີ 4 ປກສ ເອົ້າ ເບີ 4 ນີ້ສອງເບີ ເຂົ້າໄປເບີ 4 ຫຼອກລໍ້ ຫຼອກລໍ້ ໂອ້ ສະກັດອອກໄປ. ເອົາ ຕອນນີ້ທັງເຂີຍໜອງບົວ ເຂີຍໜອງບົວໄດ້ ຕອນນີ້ຍັງນຳປະຕູຢູ່ ວ່າຈະໄດ້ຈານສີເວີນເນາະ ຈານສີເວີນ. ຕາມສີຂາວນີ້ແມ່ນຄະນະສະຫະພັນກຳມະບານແຂວງຈຳປາສັກເນາະ ມາເປັນຜູ້ຮັກສາປະຕູຂອງນັກທຸລະກິດ ສຳລັບມື້ນີ້. ທີມ ປກສ ກຸ່ມ 6 ນີ້ເປີດກ່ອນ. ສະບາຍດີເນາະ. ສະບາຍດີບັນດາທ່ານບັນດາແຂກຜູ້ມີກຽດເນາະ ທຸກໆທ່ານເນາະ ບໍ່ວ່າຊິເປັນທັງດ້ານເຄື່ອງດື່ມຂອງແກ້ມເນາະ ກໍປະກອບສ່ວນມາ. ຂ້າພະເຈົ້າຂໍອະນຸຍາດເນາະ ຂໍອະນຸຍາດອ່ານໄດ້ເນາະ ຫ້ອງການການເງິນເມືອງໂພນທອງເນາະ ເຈົ້າ ປະກອບສ່ວນມາໄດ້ 1 ລ້ານກີບເນາະ ເພິ່ນວ່າເນາະ 1 ລ້ານກີບ. ຮະ? ໂອ້ 100,000 ເນາະ 100,000 ຂໍໂທດຫຼາຍໆ ແລະ ການຄ້າເມືອງໂພນທອງເນາະ ປະກອບສ່ວນນ້ຳດື່ມນີ້ເນາະ 10 ແກັດເນາະ ເພິ່ນວ່າເນາະ 10 ແກັດເນາະ ຂອບຄຸນ ຂອບຄຸນເນາະ ເອົາ ຈັ່ງໃດຊິຂອບຄຸນ ຄຸນທາງຫຼັງເນາະ ວ່າຊັ້ນເນາະ ຊິອ່ານຜ່ານໄປກ່ອນເນາະ ວ່າຊັ້ນເນາະ. ແລ້ວກໍມີທັງຫ້ອງການຈັດຕັ້ງເມືອງໂພນທອງເນາະ. ເຈົ້າ ໂອ້ຍ ກໍຖືວ່າຊະນະໄປແລ້ວ 100,000 ກີບເນາະ. ເອົ້າ ເປັນທີມນັກທຸລະກິດເອົາຊະນະ ປກສ ກຸ່ມ 6 ໄປແລ້ວ. ຍິນດີຕ້ອນຮັບເນາະ ທ່ານຜູ້ວົງຫ້ອງ. ກໍຖືວ່າຂອບຄຸນ ຂອບຄຸນ ຂອບຄຸນເນາະ ແຂກຜູ້ມີກຽດເນາະ ຫຼືວ່າແຕ່ລະຫົວໜ່ວຍທຸລະກິດເນາະ ທີ່ວ່າອຸປະຖຳຄ້ຳຊູໃນກິດຈະກຳເທື່ອນີ້ເນາະ ກໍຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈເນາະ ທຸກສິ່ງທຸກຢ່າງເນາະ ກໍປາສະຈາກບັນດາເພື່ອນມິດສະຫາຍເນາະ ຂອບຄຸນ ຂອບຄຸນເນາະ ແລ້ວກໍຫຼັ່ງໄຫຼເຂົ້າມາອີກເນາະ ທັງທ່ານນີ້ກໍຊຸກຍູ້ເຂົ້າມາອີກ ເທົ່າໃດກໍ 500,000 ອີກເນາະ ເພິ່ນວ່າເນາະ. ອັນນີ້ ຄະນະກຳມະການພັກເມືອງ ຫົວໜ້າ ປກສ ເມືອງ ມາອີກແລ້ວ ຄະນະປະຈຳເນາະ ມາອີກເທົ່າໃດ 300,000 ແມ່ນບໍ່ນະ? ໂອ້ຍ ຂອບຄຸນ ຂອບຄຸນເດີ ທາງອ້າຍໃຫຍ່ໃຈດີເຮົາເນາະ ເພິ່ນກໍເຫັນໄດ້ຄວາມໝາຍຄວາມສຳຄັນ ທີ່ນ້ອງນຸ່ງກຳລັງເຮັດກິດຈະກຳທຸກມື້ນີ້ ເຮັດເພື່ອໃຜ? ກໍເພື່ອລູກເພື່ອຫຼານຂອງໝູ່ເຮົາເນາະ ໃຫ້ມີເດີ່ນກິລາ ທີ່ຈະໄດ້ນຳໃຊ້ວ່າຊັ້ນເນາະ ທຸກໆໜ້າວ່າຊັ້ນເນາະ. ເຈົ້າ. ທ່ານສີນຳເນາະ ຫົວໜ້າ ປກສ ເມືອງ ຈິດປັນຍາເນາະ ທ່ານສີນຳ ຈິດປັນຍາ ຫົວໜ້າ ປກສ ເມືອງໂພນທອງເຮົານີ້ເນາະ ຄະນະປະຈຳພັກເມືອງ ເພິ່ນກໍໄດ້ປະກອບສ່ວນມາອີກ 300,000 ກີບເນາະ. ຂໍໂທດຂໍອະໄພເດີ ບັນດາແຂກຜູ້ມີກຽດເນາະ ຂ້າພະເຈົ້າບໍ່ຖະໜັດການປາກການເວົ້າເນາະ ກໍຖືວ່າໃນຫຼັກການຂອງທາງວຽກງານຄະນະ ເປັນແນວໃດກໍຢ່າ ແຕ່ວ່າດ້ວຍຄວາມຮັກຄວາມແພງ ຈິດໃຈກໍຄືຄວາມຮັກຄວາມແພງເນາະ ເບິດທຸກສິ່ງທຸກຢ່າງຫັ້ນນະ ມັນຍັງບັນດາທ່ານບັນດາສາຍແຂກຜູ້ມີກຽດ ເບິດທຸກສິ່ງທຸກຢ່າງເນາະ. ກັບກຸ່ມໃດນີ້? ກຸຈິກບໍ? ນັ້ນນະ ໂພນທອງເນາະ ກຸ່ມ ທີ່ວ່ານັກທຸລະກິດຈະພົບກັບກຸ່ມ 7. 12 ຈ້າ 12 12. ຂໍໂທດເນາະ ທາງອ້າຍໃຫຍ່ເຮົາເນາະ ອ່ານບໍ່ທັນສຸດເນາະ ທາງຮ້ານອາຫານທົ່ງນາຄາເຟ້ເນາະ ປະກອບສ່ວນມາອີກ 200,000 ກີບເນາະ. ຂອບຄຸນ ຂອບຄຸນເດີ ທາງອ້າຍໃຫຍ່ໃຈດີເຮົາເນາະ ກໍຖືວ່າຂໍໃຫ້ບຸນຄ້ຳນຳສູ່ເນາະ ໝົດທຸກສິ່ງທຸກຢ່າງເນາະ. ຂໍອວຍໄຊອວຍພອນໃຫ້ບັນດາທ່ານບັນດາສະຫາຍ ຈົ່ງມີແຕ່ສຸກກາຍສະບາຍໃຈເນາະ ປາດຖະໜາສິ່ງໃດຂໍໃຫ້ສົມຄວາມມຸ່ງມາດປາດຖະໜາເນາະ. ຄວາມຕ້ອງການຂອງທາງກິດຈະກຳຊຸດນີ້ກໍຍັງຫຼາຍເນາະ ຄວາມໝາຍວ່າຍັງຫຼາຍ ຊ່ວຍກັນນັ້ນເນາະ ຮ່ວມທຶນຮ່ວມຮອນເນາະ ເພື່ອຈະມາເຮັດກິດຈະກຳໃນອີກເດີ່ນຕະກໍ້ໜຶ່ງ ເພື່ອໃຫ້ລູກໃຫ້ຫຼານເຮົານຳໃຊ້ໃນງານພິທີເປີດມື້ນີ້ເນາະ ຫຼາຍວ່າຊັ້ນເນາະ. ບໍ່ສັນຫາຊິຄຳໃດຊິເວົ້າ ມີແຕ່ຄຳຂອບຄຸນ ຂອບຄຸນ. ຈັ່ງໃດມື້ນີ້ຄືບໍ່ໂຊຜົນງານຢູ່ນີ້ເວີຍ? ການນຳນ້ອຍໃຫຍ່ວ່າຊັ້ນເນາະ ຂໍໃຫ້ມີແຕ່ຄວາມສຸກ. ຮັລໂຫຼ ທັງທ່ານຜູ້ວົງເນາະ ແລ້ວກະຮອງພະແນກສຶກສາແຂວງກະມາຮອດແລ້ວເນາະ ກຳລັງລົງຍົນໃໝ່ໆເນາະ ເດີນທາງມາຈາກຫວຽດນາມ ທັງເສຍຜູ້ວົງ ຂ້ອຍຂອບຄຸນ ຂອບຄຸນເດີ. ມສ ເກົ້າເກິ່ງກະແມ່ນຕົກຮອບໄປ ຍັງທີມເຂີຍບ້ານໜອງບົວນີ້ຍັງຊິໄດ້ເດີນຕໍ່. ເຂີຍບ້ານໜອງບົວນີ້ພໍ້ກັບໃຜ ອາຈານໄຊພອນ? ເກັບ ລົງມາໃຫ້ທາງຈຳປາແດງ ສົ່ງຄືນເອກະລາດ ເອກະລາດໄດ້ບານ ໄດ້ບານອອກລໍ້ ຍັງເປັນບານຂອງນັກທຸລະກິດ. ທຸບໂດຍເອກະລາດ ສົ່ງມາໃຫ້ທາງຈຳປາແດງ ຈຳປາແດງສົ່ງຄືນເອກະລາດ. ໂອ້ ບໍ່ແມ່ນທຳມະດາ. ເອົາ ເອົາແລ້ວ ເອົາແລ້ວ ໂອ້ຍ ເອົາ ເສຍອັນຕະລາຍ. ບ້ານຜະລິງ ບ້ານຜະລິງນີ້ກົດດັນແລ້ວບາດນີ້. ນັກທຸລະກິດນີ້ລ້ຳໜ້າເຂົ້າມາຢູ່ໃນເກມໄດ້ ໂອ້ຍ ເກືອບໄປອີກແລ້ວ. ໂອ້ຍ ເຮີ້ຍ ບໍ່ແມ່ນບໍ່? ສອງຊຸດນີ້ເນາະ ກໍແມ່ນເພື່ອໃຫ້ລູກຫຼານນັກຮຽນເນາະ ນັກສຶກສາ ໄດ້ມີການຫຼິ້ນກິລາຂຶ້ນເນາະ ແລະ ຫ່າງໄກຢາເສບຕິດເນາະ ແລ້ວກໍພ້ອມທັງສ້າງໃຫ້ລູກຫຼານນັກຮຽນມີສຸຂະພາບແຂງແຮງເນາະ ແລະ ປາສະຈາກ ຫ່າງໄກຢາເສບຕິດເນາະ ເຊິ່ງໃນນັ້ນເນາະ ລະມີ ເຊິ່ງເດີ່ນກິລາດັ່ງກ່າວມີການປະກອບມີເດີ່ນບ້ານຊົງ ຄູອາຈານເພິ່ນກໍຍັງອີກ ຂາດອີກປະມານ ທຶນຊັບເຮົາປະມານອີກ ປະມານເລັກໆນ້ອຍໆເນາະ ກໍຊິອີກ 1 ເດືອນເນາະ. ແລ້ວກໍມູນຄ່າການກໍ່ສ້າງທັງໝົດນີ້ເນາະ ແມ່ນ 27,060,000 ກີບເນາະ 27,006,000 ກີບ ແລະ ໂດຍແມ່ນການພາກສ່ວນເພື່ອນນັກທຸລະກິດ ແລະກະສິດເກົ່າອຸດົມໂພນທອງເນາະ ທີ່ຮ່ວມແຮງຮ່ວມຈິດຮ່ວມໃຈກັນລະດົມທຶນ. ບໍ່ຖະໜັດປານໃດໃນການເວົ້າເນາະ ພິເສດແມ່ນການຮ່ວມມືເນາະ ຂອງຄູອາຈານ ແລະ ນັກຮຽນເປັນແຮງໃນການກໍ່ສ້າງເນາະ ທີ່ນີ້ເນາະ ຍ້ອນຄວາມສາມັກຄີເນາະ ເປັນຈິດໜຶ່ງໃຈດຽວຂອງໝູ່ເພື່ອນ ສິດເກົ່າ ແລະ ນັກຮ່ວມທຸລະກິດ ຄູອາຈານ ແລະ ນັກຮຽນ ໄດ້ໃຫ້ທຶນຮອນໃນກຳລັງໃນການກໍ່ສ້າງ ຈຶ່ງໄດ້ມີການກໍ່ສ້າງເດີ່ນກິລາດັ່ງກ່າວໃນເວລາອັນສັ້ນໆເນາະ ກໍຖືວ່າໝູ່ເຮົາເຮັດມານີ້ກໍປະມານຢູ່ ແລະ ນັກທຸລະກິດເບິດທຸກໆທ່ານເນາະ ທີ່ທຸ່ມເທກຳລັງເງິນ ກຳລັງຊັບ ກຳລັງຈິດກຳລັງໃຈເນາະ ເຂົ້າໃນການໄດ້ລົງທຶນພາກສ່ວນເນາະ ຈົ່ງມີແຕ່ສຸຂະພາບເຂັ້ມແຂງ ສຸກກາຍສະບາຍໃຈເນາະ. ຕໍ່ຈາກນີ້ໄປ ແລ້ວກະຂໍມອບເດີ່ນກິລາບ້ານສົງ ແລ້ວກະເດີ່ນຕະເຄາະເນາະ ໃຫ້ ມສ ເກົ້າເຄິ່ງນຳໃຊ້ໃນເວລານີ້ເປັນຕົ້ນໄປເນາະ. ຂໍຂອບຄຸນຂອບໃຈເນາະ ແຂກຜູ້ມີກຽດທຸກໆທ່ານເນາະ. ເອົາ ບໍ່ຊິຖ້າເສຍກິນໃຫ້ຂ້ອຍເບິ່ງຫັ້ນ. ເອົາໂລດ ຝັ່ງນີ້ ເອົາໂລດ ຝັ່ງນີ້. ມາພີ້ ໂອ້ຍ ຮອດເບີທີ 4 ກໍຮອດເບີທີ 4 ກໍຍັງວ່າ ຮອດເບີ 4 ກໍຍັງວ່າ ຕັ້ງທ່າກິນຢູ່ກີ້ ຕັ້ງທ່າກິນຢູ່ກີ້ນີ້ ຂ້ອຍຍິງເຂົ້າເສົາຕ້ອງຜ່ານຮອບແລກ ຂ້ອຍບໍ່ກ້າເຮັດ. ທ່ານປະທານ ຫົວໜ້າຫ້ອງການ ຫົວໜ້າຫ້ອງການ ທີ່ເຄົາລົບຢ່າງສູງ ຄູອາຈານ ແລະ ລູກຫຼານນັກຮຽນທັງໝົດທີ່ ວ່າເຮົາມືໄດ້ສ່ຳນີ້ເສື້ອແພງ ສຸດໆແພງ ແລະ ຫາປຽບບໍ່ໄດ້ ທີ່ໄດ້ຮັບການຊ່ວຍເຫຼືອຈາກບັນດາສິດເກົ່າ ແລະ ຜູ້ຮ່ວມທີມທັງຫຼາຍ ເຊິ່ງສະຫຼະເວລາໃນການປະກອບສ່ວນ ສະຫຼະທຶນຮອນ ການສິດເກົ່າ ເຊິ່ງພວກເພິ່ນໄດ້ເປັນເຈົ້າການໃນການລະດົມທຶນຮອນນຳໝູ່ເພື່ອນທີ່ຮັກແພງ ເຂົ້າໃນການສ້າງເດີ່ນໃນຄັ້ງນີ້ ຈົນເຮັດໃຫ້ວຽກງານໃນການສ້າງເດີ່ນໄດ້ຮັບຜົນສຳເລັດເນາະ. ຂອບໃຈໃນການລົງຕິດຕາມທຸກໆຂັ້ນຕອນຂອງບັນດາທ່ານ. ຂອບໃຈນຳຄູອາຈານ ແລະ ລູກຫຼານນັກຮຽນທັງໝົດທີ່ໄດ້ມີສ່ວນຮ່ວມໃນການປະກອບສ່ວນເປັນກຳລັງແຮງງານກໍ່ສ້າງແຕ່ຕົ້ນຈົນສຳເລັດ. ສະນັ້ນ ມາຮອດເວລານີ້ ຂ້າພະເຈົ້າພ້ອມແລ້ວທີ່ຈະຮັບເອົາເດີ່ນກະຕໍ່ຫວາຍ ເດີ່ນບ້ານສົງ ເພື່ອເຂົ້າມາຊົມໃຊ້ໃນວຽກງານກິລາ ເພື່ອໃຫ້ເປັນປະໂຫຍດແກ່ຄູ ນັກຮຽນ ແລະ ບຸກຄົນທົ່ວໄປໃນສັງຄົມ ແລະ ຂໍສັນຍາວ່າຈະນຳໃຊ້ ແລະ ເອົາໃຈໃສ່ປົກປັກຮັກສາ ແລະ ບູລະນະໄປໃນແຕ່ລະປີ ເພື່ອນຳໃຊ້ໃຫ້ໄດ້ຍາວນານທີ່ສຸດ. ທ້າຍນີ້ບໍ່ມີຫຍັງ ຂໍອວຍພອນແດ່ທ່ານຄະນະປະທານ ພ້ອມດ້ວຍແຂກທຸກໆທ່ານທີ່ເຂົ້າຮ່ວມໃນງານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາສະຈາກໂລກໄພໄຂ້ເຈັບນານາປະການ. ຂໍຂອບໃຈ. ວາລະຕໍ່ໄປເນາະ ເພື່ອເຮັດໃຫ້ພິທີໃນມື້ນີ້ມີຄວາມໝາຍຄວາມສຳຄັນຂຶ້ນຕື່ມເນາະ ຂໍຮຽນເຊີນທ່ານ ສຸພາບ ທຳມະຮັກສາ ກຳມະການພັກແຂວງ ເລຂາພັກເມືອງ ເຈົ້າເມືອງເມືອງໂພນທອງ ຂຶ້ນມີຄຳເຫັນຕໍ່ພິທີມື້ນີ້ເນາະ ຂໍຮຽນເຊີນ. ຊັ້ນກ່ອນອື່ນຂໍຮຽນສະຫາຍໃນຄະນະປະຈຳພັກເມືອງ, ບັນດາສະຫາຍກຳມະການພັກເມືອງທີ່ນັບຖື, ພິເສດສະແດງຄວາມນັບຖືຮັກແພງມາຍັງບັນດາທ່ານຈາກພະແນກສຶກສາທິການ ແລະ ກິລາຂອງແຂວງ, ບັນດາທ່ານສິດເກົ່າທີ່ນັບຖື, ສະແດງຄວາມນັບຖືຮັກແພງມາຍັງຜູ້ອຳນວຍການ ມສ ເກົ້າເກິ່ງ ພ້ອມຄະນະທີ່ນັບຖືຮັກແພງ, ສະແດງຄວາມນັບຖືຮັກແພງມາຍັງບັນດາທ່ານແຂກຜູ້ມີກຽດທັງໝົດ ຕະຫຼອດຮອດນ້ອງນ້ອຍ ລູກຫຼານນັກຮຽນທີ່ເຂົ້າຮ່ວມໃນງານໃນມື້ນີ້ທີ່ນັບຖືຮັກແພງ. ຊັ້ນຂ້າພະເຈົ້າກະມີຄວາມພາກພູມໃຈທີ່ໄດ້ຮັບກຽດເຊີນຈາກທາງທ່ານຮອງເຈົ້າເມືອງຈຳປາແດງ ສີຫາວົງ ມາຮ່ວມໃນງານມອບຮັບເດີ່ນກິລາທັງສອງເດີ່ນໃນມື້ນີ້. ແລະ ໃນນາມສ່ວນຕົວນີ້ກະມີຄວາມພາກພູມໃຈອີກເທື່ອໜຶ່ງເນາະ ກະຄືເຂົາເອີ້ນວ່າເປັນປະເພດເດີ່ນກິລາທີ່ເຮັດໃຫ້ລູກຫຼານຂອງພວກເຮົານີ້ໄດ້ຮັດແໜ້ນເຖິງປະເພດກິລາ ຫ່າງໄກຢາເສບຕິດ ຖືຮັບເອົາການກິລານີ້ເປັນອັນສຳຄັນ ຕິດພັນກັບຮັກສາສຸຂະພາບຂອງຄົນຂອງພວກເຮົາໃນທົ່ວໄປເນາະ. ເມື່ອເປັນຄືແນວນັ້ນແລ້ວ ຂ້າພະເຈົ້າຢາກມີຄຳເຫັນເຂົ້າໃສ່ໃນການກໍ່ສ້າງ ກໍຄືຜົນງານຂອງສິດເກົ່າ ທີ່ໄດ້ມີແນວຄວາມຄິດເນາະ ນັບແຕ່ການລະດົມທາງດ້ານເຫື່ອແຮງ, ລະດົມທຶນຮອນເນາະ ປະກອບສ່ວນໃນການສ້າງໃນມູນຄ່າກະ 27 28 ລ້ານກວ່າກີບເນາະ ກໍບໍ່ແມ່ນທຳມະດາເນາະ. ເມື່ອເປັນຄືແນວນັ້ນແລ້ວ ຊິປະກອບໄດ້ ຊິເປັນກ້ອນທຶນໄດ້ ກໍຍ້ອນບັນດາທ່ານສິດເກົ່າທັງໝົດ ທີ່ໄດ້ຮ່ວມແຮງ, ຮ່ວມຈິດ, ຮ່ວມໃຈ, ຮ່ວມທຶນ, ຮ່ວມຮອນ ສ້າງມັນເກີດ. ອັນນີ້ເຂົາເອີ້ນວ່າອີ່ສັງ ບໍ່ລືມບຸນ ບໍ່ລືມຄຸນ ບໍ່ລືມຄູອາຈານນີ້ແຫຼະ. ຊິອ່ານໄດ້ຂຽນເປັນກໍຍ້ອນໂຮງຮຽນ ຍ້ອນຄູ ຍ້ອນອາຈານ ທີ່ໃຫ້ ເຂົາເອີ້ນວ່າຄວາມຮູ້ທາງດ້ານການຂີດຂຽນເນາະ. ສ່ວນຄວາມຮູ້ການປາກເວົ້ານີ້ກໍພໍ່ແມ່ໃຫ້ມາແລ້ວ. ໂຕນີ້ຂ້າພະເຈົ້າແນະນຳ ຕາງໜ້າໃຫ້ແກ່ອົງການປົກຄອງເມືອງ ກໍຂໍສະແດງຄວາມຂອບໃຈ ກໍມີຄວາມພາກພູມໃຈໃນການທີ່ຄິດໄດ້ໃນການປະກອບສ່ວນສ້າງເພື່ອໃຫ້ເປັນ ມສ ເວົ້າລວມ ແລ້ວກໍແມ່ນໂຮງຮຽນຂອງພວກເຮົາມີອັນສົມບູນໃນການຫຼິ້ນກິລາເນາະ. ເມື່ອເປັນຄືແນວນັ້ນແລ້ວ ທັງນັກທຸລະກິດ ເວົ້າຄວາມໜຶ່ງກໍແມ່ນສິດເກົ່າ ໄດ້ມອບຮັບແລ້ວ ຂ້າພະເຈົ້າຢາກມີຄຳເຫັນເຖິງຜູ້ປົກປັກຮັກສາສະໜາມກິລາ ແລະ ເຮັດແນວໃດໃນສະໜາມແລ້ວຊິມີການເຄື່ອນໄຫວ ສ້າງໃຫ້ໄດ້ລູກຫຼານຫຼິ້ນກິລາຫ່າງໄກຢາເສບຕິດ, ຕ້ອງໄດ້ມີຈັດປະເພດຕ່າງໆ ກິລາແຂ່ງຂັນ ຫຼືວ່າຮຽກເຊີນການຈັດຕັ້ງການນຳ ຫຼືເຂົ້າຮ່ວມແຕ່ລະວັນສຳຄັນຕ່າງໆຂອງຊາດຂອງພັກ. ອັນນີ້ແມ່ນຕ້ອງໄດ້ເອົາໃຈໃສ່ ບັນຫາໜຶ່ງ. ບັນຫາສອງ ໃນການປົກປັກຮັກສານີ້ ແລະ ເຮັດແນວໃດເດີ່ນຂອງພວກເຮົານີ້ມີຄວາມຈົບງາມເນາະ, ບໍ່ຢາກໃຫ້ ເອີ້ນວ່າທຳມະຊາດ ຫຼືວ່າສັດສາວາສິ່ງເຂົ້າມາທຳລາຍ, ຈະແມ່ນພວກເຮົາທັງເບິດພ້ອມກັນໄດ້ປົກປັກຮັກສາ ເມື່ອທີ່ພວກເຮົາໄດ້ມາເປັນເດີ່ນນີ້ແລ້ວເນາະ. ເມື່ອເປັນຄືແນວນັ້ນແລ້ວ ພາກສ່ວນທີ່ປະກອບສ່ວນເນາະ ຂ້າພະເຈົ້າກໍໄດ້ຮັບການລາຍງານຕະຫຼອດ ເຮັດໃຫ້ສິດເກົ່າຍັງຈະໄດ້ສົມທົບທຶນສ້າງອີກຕໍ່ໆໄປ ເປັນຕົ້ນ ມັນມີເສັ້ນທາງເຂົ້າໂຮງຮຽນນີ້ ກຳແພງອ້ອມໂຮງຮຽນນີ້ ອື່ນໆເນາະ ຈະຊິໄດ້ຮັບການສະໜັບສະໜູນຈາກສິດເກົ່າທີ່ຈົບໄປແລ້ວ ໄປເປັນເຈົ້າເປັນນາຍ ໄປເປັນການນຳ ເປັນນັກທຸລະກິດຢູ່ພາຍໃນ ແລະ ຕ່າງປະເທດ ເພິ່ນຈະໄດ້ມາປະກອບສ່ວນໃນຫຼາຍໆດ້ານອີກຕື່ມ. ອັນນີ້ໃນນາມຂ້າພະເຈົ້າໄດ້ຮັບການສະເໜີໂດຍແນວຄິດອັນລວມຈາກສິດເກົ່ານັ້ນແຫຼະ ເວົ້າລວມ. ເມື່ອເປັນຄືແນວນັ້ນ ຂ້າພະເຈົ້າໃນນາມສ່ວນຕົວອີກເທື່ອໜຶ່ງ ກໍຂໍສະແດງຄວາມຂອບໃຈມາຍັງສິດເກົ່ານັກທຸລະກິດທີ່ໄດ້ປະກອບສ່ວນພິເສດ ຜູ້ລິເລີ່ມ ທ່ານຮອງເຈົ້າເມືອງ ທີ່ໄດ້ມີແນວຄວາມຄິດປະກອບສ່ວນດ້ານທຶນຮອນເຫື່ອແຮງ ສ້າງເພື່ອເຮັດໃຫ້ບັນຍາກາດ ເວົ້າລວມ ເວົ້າສະເພາະແມ່ນ ມສ ເກົ້າເກິ່ງ ມີການເຄື່ອນໄຫວກິລາ ເພື່ອເຮັດໃຫ້ໄດ້ຄວາມເກັ່ງກ້າສາມາດ ທັງພາຍໃນ ແລະ ຕ່າງປະເທດ ເຮົາຕ້ອງສູ້ໄດ້ ເພື່ອໃຫ້ກິລານີ້ຮູ້ແພ້ຮູ້ຊະນະ ຮັກສາສຸຂະພາບ ຫ່າງໄກຢາເສບຕິດຂອງລູກຂອງຫຼານໄປຕະຫຼອດໄປເນາະ. ຊັ້ນຂ້າພະເຈົ້າຂໍອະນຸຍາດມີແນວຄວາມຄິດໂອ້ລົມນຳບັນດາທ່ານ ອ້າຍນ້ອງພະນັກງານທັງໝົດເຂົ້າຮ່ວມມື້ນີ້. ເປັນເວລານັ້ນ ຂໍອວຍໄຊໃຫ້ພອນບັນດາທ່ານທັງເບິດ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ພ້ອມກັນເຄື່ອນໄຫວແຂ່ງຂັນກິລາ ເອົາສ່ຳປະມານສ່ຳເລີກ ບໍ່ຈັກເວລາ ເພິ່ນເວົ້າແນວນັ້ນແຫຼະ ແຕ່ວ່າໄຟຟ້າເພິ່ນຊິຈັບມາໃສ່ຢູ່ດອກເນາະ. ຂ້າພະເຈົ້າຂໍກ່າວເປີດງານຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ເຈົ້າ ຂໍຂອບໃຈທ່ານສຸພາບຈະມາ. ຕົ້ນໄວ້ອີກນະ. ທັງພໍ່ເຖົ້າໜອງບົວ ພົບກັບບ້ານພະລິງເນາະ ເປັນກຽດຕິດຕາມຊົມຕາມເຊຍນຳກັນຢູ່ພາກສະໜາມເນາະ ເປັນກຽດ ຮຽນເຊີນ. ໂດຍສະເພາະປັດຈຸບັນນີ້ທາງຄະນະນຳພວກເຮົາກຳລັງຖ່າຍຮູບເນາະ ເພື່ອເປັນສັນຍະລັກ ຫຼືວ່າເປັນສັກຂີພິຍານໃນການສ້າງເດີ່ນບ້ານຊົງ ແລະ ພ້ອມດ້ວຍເດີ່ນກະຕໍ່ຫວາຍຂອງທາງໂຮງຮຽນ ມສ ເກົ້າເຄິ່ງ ຖືວ່າເປັນຮ່ວມແຮງຮ່ວມໃຈທຸກໆພາກສ່ວນ ໂດຍສະເພາະນັກທຸລະກິດບໍ່ເອີຍ ຫຼືວ່າຫຼາກຫຼາຍໜ່ວຍງານທີ່ທັງປາກຸ້ງເນາະ ເພິ່ນໃຫ້ຄວາມຮ່ວມໄມ້ຮ່ວມມື ຮຽກເອີ້ນທັງພີ່ທັງນ້ອງທຸກໆພາກສ່ວນໃຫ້ມາສ້າງຄືຈັ່ງຂອງສະດອກ ມອບພິເສດພິເສດ ໂດຍສະເພາະທາງດ້ານໜ້າພິທີ ອາຍາຊາຍເພິ່ນຈະວ່າຖະໜັດທາງຕໍ່ບໍ່ເອີຍ ຫຼືວ່າຖະໜັດທາງບ້ານຊົງ ຊິມອບພິເສດພິເສດໃຫ້ເພິ່ນເລີຍມື້ນີ້ເນາະ ເປັນກຽດນຳພາທັງຂະບວນກິລາ ຂະບວນຟຸດ ອະນຸຍາດເນາະ ອະນຸຍາດທາງອາຈານສີພາກຳມະການ ກຳມະການແຂວງກ່ອນເດີ ກຳມະການນຳເມືອງກ່ອນເນາະ ໃຫ້ລົງກ່ອນເດີເນາະ ທາງຄະນະກຳມະການເພິ່ນຈັດງານເພິ່ນລາຍງານມາ ເຈົ້າ ກໍໄດ້ອະນຸຍາດໄວ້ກ່ອນ ເພາະວ່າທາງ ມສ ເກົ້າເຄິ່ງກັບກຸ່ມການກິລາຕຳຫຼວດ ອາຈານສີພາກຳມະການແຂວງເນາະ ພ້ອມກັບການນຳບໍ່ໄດ້ພໍ້ກັນ ບໍ່ແມ່ນເພິ່ນດຽວກັນແບບບໍ່ລະບັດນີ້ເນາະ ທັງຫົວໜ້າທັງເບື້ອງຕາເວັນຕົກນີ້ ຜູ້ຂ້າຄືຊິຈື່ໄດ້ ເສື້ອຂາວໆນີ້ເນາະ ນີ້ເພິ່ນວ່າຄວາມຮັກຢູ່ໃນກິລາເນາະ ກິລານີ້ເປັນຢາວິເສດເນາະ ພາໃຫ້ເຮົາມີສຸຂະພາບແຂງແຮງ ບວກດ້ວຍທັງລູກຊາຍຂ້ອຍບຸນທຳຂ້ອຍ ງອກຫຼັງມາກໍທັງເປັນກຽດອາຈານຈຸເພິ່ນວ່າ ເປັນກຽດນຳໜ້າປະທານ ແຕ່ຄົນສຸດທ້າຍນີ້ຜູ້ຂ້ານີ້ ໂອ້ໂຫ ຄັກໆ ບາດນີ້ ເປັນກຽດເນາະ ທັງທ່ານເລຂາເພິ່ນ ຜູ້ຂ້າຊິຍົກອອກທາງເບື້ອງນັ້ນ ຜູ້ຂ້າຊິເອົາທາງສັ້ນໆນີ້ຊະເນາະ ຢ້ານເວົ້າຜິດ. ມິດຕະພາບທາງດ້ານສາຍສຳພັນລະຫວ່າງສອງຝັ່ງສອງຝ່າຍ. ສະນັ້ນກໍໄດ້ວ່າທັງອ້າຍໃຫຍ່ຂ້ອຍສອງຄົນນີ້ຕ້ອງເດີນເປັນກຽດມື້ນີ້ເນາະ ສາຍມາເປັນຜູ້ໃຫ້ເປັນຂາສູ້ບັດນີ້ ໂຕບຸຍໂລນີ້ ທັງມອບໃຫ້ທັງນ້ອງສາຍໜ້າຄຳແພງຂ້ອຍ ເປັນກຽດຂາຜູ້ເປັນເບື້ອງຊ້າຍຊ້ຳເນາະ ເປັນກຽດ. ເຈົ້າ ໂອ້ຍ ແລະ ໂດຍສະເພາະຄູ່ພິເສດ ພິເສດກັບທາງດ້ານຂວາຜູ້ຂ້ານີ້ເດີເນາະ ບ້ານຊົງບາດນີ້ຄູ່ພິເສດ ໂດຍສະເພາະການນຳຜູ້ຂ້ານີ້ ໃຫ້ກຽດນຳໜ້າພາທາງອອກກ່ອນເນາະ ຜູ້ຂ້າໄດ້ເຫັນສອງ ທັງມອບເດີ່ນ ທັງໃຫ້ກຽດເນາະ ລົງເດີ່ນນຳທີມງານກຸ່ມການສຶກສາເກົ້າເຄິ່ງ ບວກດ້ວຍການນຳເມືອງພວກເຮົາ ໂອ້ ແສນດີໃຈ ທັງພໍ່ເວີນຂ້ອຍວ່າເນາະ 10 ປີລ້ຳ ຈຶ່ງຄ່ອຍໄດ້ເຫັນທັງພໍ່ທັງແມ່ກໍແມ່ນເນາະ ໄດ້ມາຮ່ວມສ້າງສັນສາມັກຄີທາງດ້ານກິລາ ເພິ່ນວ່າມິດຕະພາບກິລາ ຕິດຕາມຊົມຕາມເຊຍນຳກັນເນາະ ຊິຫັນຫຼັງກັບນີ້ກໍໄດ້ເດີ ທາງຝັ່ງນີ້ເດີເນາະ. ມາຫາທາງບ້ານຊົງນີ້ເລີ່ມແລ້ວ ບາດນີ້ເລີ່ມເປີດຂຶ້ນເນາະ. ເພິ່ນຊິລອງກ່ອນຈັກໜຶ່ງ ສອງ ສາມລູກ ຈັ່ງຄ່ອຍເຂົ້າສູ່ການແຂ່ງຂັນຕົວຈິງ. ລະຫວ່າງ ມສ ເກົ້າເກິ່ງ ພົບກັບກຸ່ມການສຶກສາເກົ້າເກິ່ງບວກການນຳ ຫຼືວ່າການນຳບວກກຸ່ມການສຶກສາເກົ້າເກິ່ງເນາະ ໃຫ້ກຽດນຳໜ້າເນາະ. ລອງເປີດຈັກບາດ ໂດຍສະເພາະສາວເກົ້າເກິ່ງເພິ່ນຊິເປີດກ່ອນເນາະ. ເກົ້າເກິ່ງຊິເປີດກ່ອນເນາະ. ທາງອາຈານຕູເປັນຮັບໄປ ໃຫ້ທາງຫົວໜ້າແວວມອບໃຫ້ທາງອາໃຫຍ່ຂ້ອຍ ເອົາຂ້າມໄປ. ມາເບິ່ງນຳກັນ ຕິດຕາມຊົມນຳກັນ. ອາຈານຕູໄປງາມໆ ຫົວໜ້າຊິຕີໄດ້ບໍ່? ຝາກໃຫ້ທາງຫົວໜ້າຈຳປາແດງປາດິ ຫ້ວຍ ມື້ແລງນະ ຂ້ອຍຢ້ານກຸບລົງກວ່ານີ້ຢູ່ນີ້ ໃຫຍ່ຂ້ອຍນີ້ເນາະ. ສ່ຳນີ້ລົງເສັ້ນ 4 ເສັ້ນ 5 ນີ້ ເສັ້ນ 6 ນີ້ ເສັ້ນ 3 ກະແມ່ນລົງຫຼາຍໆ ບາດນີ້. ໂອ້ ດົນໆພໍ້ກັນເທື່ອໜຶ່ງ ເສັ້ນ 3 ມາແລ້ວເດີເນາະ. ເປັນການພົບກັນເນາະ ເປັນລອງເບິ່ງຂາສູ້ ລອງເບິ່ງຂາສອບ ລອງເບິ່ງຂາຕີ. ນັ້ນ ເຫັນບໍ່? ນັ້ນ ເຫັນບໍ່? ນີ້ ມັນຈັ່ງແມ່ນ ໂຊດໆ ໃຫ້ເພິ່ນເດີ ຈັກບາດເນາະ. ອັນນີ້ກຳລັງໃຈຂ້າງເວທີກໍມອບພິເສດ ພິເສດຄືກັນ. ທັງບ້ານແຕະ ບ້ານເຕກໍມອບໃຫ້ທັງອີ່ພໍ່ລາວເພັດເດີ ອີ່ພໍ່ກີລາວເພັດເນາະ ມອບພິເສດ ພິເສດອີກເທື່ອໜຶ່ງກໍແລ້ວກັນ. ທັງບ້ານຊົງຜູ້ຂ້າຊິເປັນຄົນບັນຍາຍຈັກໜ່ອຍເນາະ. ມອບພິເສດທັງອີ່ພໍ່ກີລາວເພັດ ຈັບໃຫ້ເດີພໍ່ເດີ ທາງຝັ່ງນັ້ນເດີ. ປາ ທີ່ໂທເບີ 27 ກຳລັງເສັ້ນ 3 ຝາກໄປ ມອບໃຫ້ທັງຫົວໜ້າໃຫຍ່ຂ້ອຍ. ປາ ນັ້ນ ກຳລັງໃຈທາງພາກສະໜາມມາຮອດແລ້ວບາດນີ້. ນີ້ມັນຈັ່ງແມ່ນບໍ່ທຳມະດາ ໄອ້ໃຫຍ່ຂ້ອຍນີ້ເກັ່ງທຸກດ້ານເລີຍເນາະ. ກິລາກໍມາໄດ້ ສິລະປະກໍມາດີ ໃຫຍ່ຂ້ອຍນີ້ ຮ້ອງລຳທຳເພງກໍ ໂອ້ຍ ສຸດຍອດເລີຍ ສຽງເພງສຽງຮ້ອງເພິ່ນເນາະ. ທັງໃຫຍ່ຂ້ອຍກໍດີເນາະ ແຕ່ພິເສດ ພິເສດຜູ້ຂ້ານະ ມາເຫັນດ້ານກິລາບາດນີ້. ບຸນຕາວາສະໜາສົ່ງຜູ້ຂ້າກໍໄດ້ ອີຕາໂຄສົກນີ້ເນາະ ພາກສະໜາມ. ໄອ້ມີແຕ່ເກົ້າເກິ່ງນຳກັນ ອ້ອຍຕ້ອຍກັບການນຳບາດນີ້ ຄວາມຮັກຄວາມແພງ ເພິ່ນວ່າຜູກສຳພັນທະໄມຕີສອງກຳສອງຝ່າຍນັ້ນ. ຮັລໂຫຼ ຮັລໂຫຼ ບາດນີ້ແມ່ນຄູ່ຊິງຊະນະເລີດເນາະ ແມ່ນການແຂ່ງຂັນລະຫວ່າງທີມບ້ານຜາລິງ 2023 ຫົວໜ້າທີມເພິ່ນ ຫຼືວ່າປະທານບ້ານເຕເມືອງພ້ອມເນາະ ທ່ານສຸກສະໄໝ ເບີ 13 ຖືວ່າແມ່ນຄວາມຝັນຈະເປັນຈິງຫຼືບໍ່ເນາະ ທ່ານສຸກສະໄໝມື້ນີ້ ແມ່ນເຈດຕະນາບໍ່ເອົາບໍ່ເນາະ ລູກນີ້ເນາະ. ມາເຈີກັບທີມພໍ່ເຖົ້າບ້ານໜອງບົວ ເພາະວ່າພໍ່ເຖົ້ານີ້ແມ່ນເອົາຊະນະລູກເຂີຍມາແລ້ວເນາະ ຖືວ່າຢູ່ໃນຮອບຕັດເຊືອກ ຜ່ານ ເອົ້າ ລູກຊາຍເພິ່ນ ເພາະວ່າຜ່ານລູກຊາຍບໍ່ໄດ້ ແຕ່ວ່າລູກຊາຍນີ້ແພ້ພໍ່ແລ້ວເນາະ. ທ່ານສຸກສະໄໝເນາະ ເອກະລາດນີ້ວ່າປ່ອຍໃຫ້ພໍ່ວ່າຊັ້ນ ປ່ອຍຢູ່ໃນຕອນເຕະລູກພໍ່ແຕ່ລະທີ. ເຈົ້າ ເອົາ ເອົາ ວັນນີ້ອາຈານສອນເຈົ້າເວົ້າຕົວບ້ານເຕເດີ ຂ້ອຍຊິມາຫາບ້ານຊົງເດີ. ຂ້ອຍກຳລັງບ້ານຊົງນີ້. ບໍ່ ສຽງເອົາບ້ານຊົງບໍ່? ເຈົ້າ ຂ້ອຍມັນຊິບໍ່ຖຽງກັນບໍ່ ພໍ່ກັບລູກບັດນີ້ ດົນໆພໍ້ກັນເທື່ອໜຶ່ງ ພໍ່ກັບລູກນີ້. ເຈົ້າ ເຈົ້າ ນັ້ນ ເປັນກຽດມາແລ້ວ. ໂອ້ ມັນດຸດ ມັນດຸດທ້າຍຈັກໜ່ອຍ. ເຈົ້າ ຖືວ່າທັງ ເອົາແບ່ງກັນເດີ ພິທີກອນບາດນີ້ ປະສົມເມືອງເພິ່ນກະລົງທາງດ້ານ ບ້ານໜອງບົວ ມສ ເກົ້າເກິ່ງ ທີມພໍ່ເຖົ້າບ້ານໜອງບົວ. ເອົ້າ ບໍ່ແມ່ນຊ້ຳ ເອົາກຸ່ມການສຶກສາເກົ້າເກິ່ງທາງການນຳເນາະ ເສີມໂດຍທັງຍາໄອຊີເວີນ ຕີຄາບອນອອກໄປເປັນບ້ານຂອງທາງ ມສ ເກົ້າເກິ່ງເນາະ. ເປີດເຂົ້າໄປ ເບີ 17 ຍິງ ໂອ້ຍ ບວກສາມປະຕູລູກນີ້. ນັ້ນ ໂອ້ ເສຍດາຍລູກນີ້ ແຕ່ວ່າທາງຝ່າຍບ້ານຊົງບັດນີ້ ບ້ານຊົງນີ້ແມ່ນທີມການນຳ. ເຈົ້າ ເປີດລຳຊິງກໍໄດ້. ຫຼືວ່າຈັກໜ່ອຍກ່ອນເນາະ ເອົາຈັກໜ່ອຍກ່ອນ. ອົດໃຈລໍໜ້ອຍໜຶ່ງ. ອົດສາເຍືອນກິນຄາຕັງຂີງ ວ່າຊັ້ນ ອົດສາລ້ຽງຜູ້ຮ້າຍ ຊ້ຳພໍ້ຜູ້ເພິ່ນ ຫຼືວ່າທິດປະສົມເມືອງເນາະ ນັ້ນ ໂອ້ ມືບໍ່ນໍ ທາງຝັ່ງເສື້ອດຳຂ້ອຍເນາະ ເປັນກຽດເມື່ອກີ້ນີ້ ໂອ້ ເປັນການສະກັດຂ້າມຝັ່ງ ເປັນຄວາມຜິດພາດ ເພິ່ນວ່າທາງຝັ່ງນັ້ນເນາະ ຈັກຊິເອົາຜູ້ໃດດີ ຈັກຜູ້ໃດຊິເອົາດີ ເພິ່ນວ່າ ກໍເລີຍຜິດພາດເນາະ ຈັກໜ່ອຍ ເປັນການເສີບຂອງທາງຫົວໜ້າສີເວີນຂ້ອຍເນາະ ກຳລັງເສີບມາ ບອກວ່າ ຊິເສີບພາຜູ້ໃດ ເປັນບ້ານເປົ່າ ບ້ານເປົ່າທາງນັ້ນ ຫົວໜ້າຈຸຂ້ອຍ ພະລິງ ໂອເຄ ມາໄດ້ເຕະລູກໂທດລູກນີ້ ຍິງໂດຍເບີ 8 ນີ້ ອາດຈະແມ່ນເບີ 8 ອ້າວ ເບີ 8 ຂອງບ້ານໜອງບົວ ບ້ານພັດທະນາໜອງບົວ ອ້າວ ແຕ່ວ່າຈັກຊິເປັນເບີໃດ ບໍ່ແມ່ນເບີ 8 ຊ້ຳ ຍິງລູກນີ້ ໂອ້ຍ ໄປຕຳຫຼັກ ຕຳກຳແພງກ່ອນ ໂອ້ຍ ຂໍໂທດເດີ ມັນຢູ່ໄກ ເອົ້າ ຕຳເບຍໄປອີກກ່ອນ ເອົ້າ ຕຳເບຍໄປອີກກ່ອນ. ປະຕູຕໍ່ 0 ແລ້ວ ແຕ່ວ່າບ້ານໜອງບົວວ່າຈັ່ງໃດ ຍິງລູກ ໂອ້ຍ ສອດພຸດ ແຕ່ວ່າບໍ່ເປັນປະຕູເທື່ອ. ໂອ້ຍ ກິລາເປຕັງເຮົາກໍແມ່ນກະກຽມເນາະ ກະກຽມໄປລົງທະບຽນ ລົງຊື່ທີມເນາະ ນຳຄະນະກຳມະການເພິ່ນເດີ ກິລາເປຕັງ ເພາະວ່າກິລາເປຕັງ ມສ ເກົ້າເຄິ່ງນີ້ແມ່ນມີທີມເພດຍິງເນາະ ປະມານຢູ່ສາມທີມ ທີ່ເຄີຍຕິດປະສົມເມືອງ ຜູ້ຮັກສາປະຕູປະສົມເມືອງໂພນທອງ ແຕ່ວ່າປັດຈຸບັນນີ້ມາຢູ່ສັງກັດຢູ່ໃນທີມບ້ານໜອງບົວ. ໂອ້ໂຫ ບໍ່ແມ່ນກະຕໍ່ໃຫ້ຊື້ມາໃຫ້ເດ້ ບໍ່ແມ່ນເຈົ້າຊື້ມາມາຣາທອນເດ້ເຈົ້າ. ເປີດເຂົ້າມາ ລູກແກ່ ເບີ 3 ເບີ 3 ເປີດໄປ ເບີ 15 ແມ່ນ ຕ້ອງໃຫ້ໝູ່ໄດ້ ມັນຕ້ອງເອົາເບີ 3 ມາແລ້ວ ເບີ 3 ໃຫ້ເຈົ້າເຂົ້າເນາະ ມັນບໍ່ໄດ້ ບໍ່ໄດ້ເອົາເບີຕິ ໂອ້ຍ ເອົາເບີ ເອົາ ເສັ້ນໜຶ່ງເພິ່ນເວົ້າເດີ ເພິ່ນເວົ້າແລ້ວ ເອົາ ໄມ້ເພິ່ນແຕ້ມເສັ້ນໄປ ຢ່າຄຸມເບິດເດ້ ແຖວລາວໃຕ້ລາວຍັງ ເບີ 3 ເສຍໃຈນຳເນາະ ກໍແມ່ນເສຍໃຈນຳ ແຕ່ມື້ທຳອິດເພິ່ນໄປຕົກຢູ່ເນາະ. ເມືອແລ້ວບໍ່? ລູກຊາຍສອນໄປເມືອແລ້ວບໍ່? ຮະ? ໂອ້ຍ ໄປຢູ່ພຸ້ນແລ້ວ ໄປເຕະບານບໍ່? ບໍ່ແມ່ນຕິ? ໂອ້ຍ ລັກເມືອແລ້ວ ໂອ້ຍ ເກືອບເອົາອີກແລ້ວ ທ່ານສຸກສະໄໝນີ້ ແຕ່ວ່າຍັງບໍ່ແນ່ເດ້ ທ່ານສຸກສະໄໝ ອັນນີ້ຍັງບໍ່ແນ່ເດ້ ແຕ່ນີ້ເຂົາທຳສະເໝີແລ້ວ ເອົາກອງແກ້ວມາຂຶ້ນໃນລູກຊາຍ ເອົາ ຖ້າທີມທ່ານສຸກສະໄໝຊະນະໄດ້ແຊ້ມນີ້ ໂຄສົກນີ້ບໍ່ຢາກໃຫ້ເບຍດອກ ໂຄສົກນີ້ຢາກໄດ້ໝູປິ່ນໂຕໜຶ່ງມາກິນນີ້ ໄດ້ຢູ່ບໍ່? ສັ່ງເຂົາປິ່ນໄປໂລດ ໝູຫັ້ນກິນບໍ່ໄດ້ ຈະໄດ້ອັນຫົວໜ້າທີມ ນັ່ງທາງຂ້າງເຮົານີ້ແມ່ນຫົວໜ້າທີມຜະລິດເພິ່ນເບິດ. ເອົາບໍ່ອ້າຍ ເອົາເຖົ້າ ຮັກສາ ກຳມະການພັກແຂວງ ແລະ ເລຂາພັກເມືອງ ເຈົ້າເມືອງເມືອງໂພນທອງ ຂຶ້ນມອບລາງວັນຊະນະເລີດບານເຕະມິດຕະພາບເນາະ ຊິງຂັນຜູ້ອຳນວຍການໂຮງຮຽນ ມສ ເກົ້າເກິ່ງເນາະ ຂໍຮຽນເຊີນເນາະ. ບໍ່ໄດ້ເອົາເຂົ້າໂພດມານຳເວີຍ. ເອົາ ນັກກິລາເຮົາຢືນລຽງກັນໄປແຖວ ນັກກິລາເຮົາຢືນເປັນແຖວເລີຍເດີ. ພີ່ເດ້ ເອົາ ເຊີນປະທານກຸ່ມຢູ່ທາງໜ້າເນາະ. ອັນນີ້ແມ່ນໝາກຜົນທີ່ແຂ່ງຂັນໃນວັນນີ້ເນາະ ຊະນະເລີດໄດ້ແກ່ທີມບ້ານຜາລິງເນາະ. ເອົາ ຊວດໆເດີ. ເອົາ ນີ້ແມ່ນທີມບານເຕະເນາະ ຍັງບານສົ່ງ ຍັງບານສົ່ງຊາຍ ເພິ່ນວ່າ ທີມບານສົ່ງຊາຍ ຈັ່ງຊັ້ນ ທີມບ້ານຜາລິງຂໍມອບທຶນ ຖືວ່າ ເອີ້ນວ່າຊ່ວຍໃນງານນີ້ເນາະ ຂໍມອບຄືນໃຫ້ແກ່ຄະນະປະທານເນາະ ເປັນເງິນ 300,000 ກີບເນາະ. ເອົາ ຂໍຊົມເຊີຍແດ່ ເນາະ. ອັນນີ້ແມ່ນທີມບານເຕະທີ່ໄດ້ຮັບຊະນະເລີດເນາະ. ເອົາ ເກັບພາບເນາະ ຖືວ່າຍັງບານສົ່ງເດີ ບໍ່ມີຂາຍ ມີແຕ່ເງິນສົດ 300,000 ເນາະ. ນີ້ແມ່ນນັບທີ່ເນາະ ຖ່າຍຮູບຮ່ວມທ່ານເຈົ້າເມືອງເນາະ. ເອົາ ຂໍຊົມເຊີຍແດ່. ນີ້ແມ່ນອັນດັບທີໜຶ່ງໃນປະເພດບານສົ່ງຍິງເນາະ ແລະ ຕໍ່ໄປອັນດັບທີສອງ ຂໍເຊີນທ່ານນາງ ກັດຕະລີ ນາຄຳເນາະ ຜູ້ອຳນວຍການໂຮງຮຽນ ມສ ເກີງ ຂຶ້ນມອບລາງວັນອັນດັບທີສອງເນາະ ຂໍຮຽນເຊີນທ່ານອາຈານ ຂັນຕະລີ ນາຄຳ ຜູ້ອຳນວຍການ ມສ ເກົ້າເກິ່ງ ຂຶ້ນມອບລາງວັນອັນດັບທີສອງໃຫ້ແກ່ທີມ ມສ ເກົ້າເກິ່ງເນາະ ຂໍຮຽນເຊີນເນາະ. ອັນນີ້ແມ່ນອັນດັບທີສອງ. ເອົາ ຂໍສຽງຊົມເຊີຍແດ່. ນີ້ບານສົ່ງຍິງເນາະ ທີ່ເຮົາພວມສ້າງພວມກໍ່ ເກັບໄວ້ໝົດ ເນາະ ຖືວ່າມີລາຍການພິເສດເນາະ ຖືວ່າທາງບານສົ່ງຍິງປະສົມເມືອງ ອັນດັບທີໜຶ່ງ ເພິ່ນຈະມອບເງິນໂຕນີ້ໃຫ້ແກ່ຜູ້ອຳນວຍການໂຮງຮຽນ ທາງງານໂຕນີ້ເນາະ. ເອົາ ຂໍເຊີນ ເອົາ ຂໍສຽງຕົບມືຊົມເຊີຍແກ່ບານສົ່ງປະສົມເມືອງແດ່. ອັນນີ້ກໍຖືວ່າໝາກຜົນໃນການຈັດງານກິດຈະກຳຂອງພວກເຮົາເນາະ. ອັນນີ້ວະ ອັນທີ່ມາສົ່ງ